ກ່ຽວກັບວັນບຸນປີໃໝ່ລາວ ຫຼື ວັນສົງການນີ້ ມີນິທານເລື່ອງໜຶ່ງໄດ້ກ່າວໄວ້ວ່າ ກາລະຄັ້ງໜຶ່ງນານມາແລ້ວ ມີລູກເສດຖີຄົນໜຶ່ງ ຊື່ທຳມະປາລະກຸມມານ ຫຼື ທຳມະບານກຸມມານ ເປັນຄົນມີຄວາມຮູ້ສະຫຼາດຫຼັກແຫຼມ ແລະ ສາມາດເຂົ້າໃຈພາສານົກໄດ້. ລາວໄດ້ອອກທ່ຽວສອນທຳມະ ແລະ ຄວາມຮູ້ໃຫ້ແກ່ປວງຊົນທັງຫຼາຍ, ເຊິ່ງເຮັດໃຫ້ຄົນທັງຫຼາຍສັດທາ ແລະ ເຄົາລົບນັບຖື, ຈົນມີຊື່ສຽງເລື່ອງລືໄປທົ່ວພິພົບ, ຈົນເຮັດໃຫ້ພະຍາກະບິນລະພົມຢາກທົດສອບຄວາມສະຫຼາດຂອງທຳມະປາລະກຸມມານ. ພະຍາກະບິນລະພົມຈຶ່ງໄດ້ສະເດັດລົງມາຫາທຳມະປາລະກຸມມານ ແລະ ຕັ້ງຄຳຖາມຂຶ້ນສາມຂໍ້ຄື: ໜຶ່ງ, ຕອນເຊົ້າ ສິລິຂອງຄົນຢູ່ໃສ? ສອງ, ຕອນທ່ຽງ ສິລິຂອງຄົນຢູ່ໃສ? ແລະ ສາມ, ຕອນກາງຄືນ ສິລິຂອງຄົນຢູ່ໃສ? ໂດຍວາງເງື່ອນໄຂໄວ້ວ່າ ຖ້າຕອບບໍ່ໄດ້ ພະຍາກະບິນລະພົມຈະຕັດຫົວທ້າວທຳມະປາລະກຸມມານ. ຖ້າຫາກວ່າຕອບໄດ້ ພະຍາກະບິນລະພົມຈະຕັດຫົວຂອງຕົນເອງ ແລະ ໃຫ້ເວລາແກ່ທ້າວທຳມະປາລະກຸມມານໄປຄົ້ນຄິດ 7 ວັນ. ພໍເຖິງວັນຫົນສາມ ທ້າວທຳມະບານກຸມມານກໍຍັງຄິດຫາຄຳຕອບບໍ່ໄດ້, ຈຶ່ງຄິດວ່າຕົນເອງຈະຕ້ອງຕາຍຍ້ອນຄົມດາບຂອງພະຍາກະບິນລະພົມເພື່ອປະໂຫຍດອັນໃດ? ຕົນໜີໄປຕາຍດາບໜ້າດີກວ່າ. ເວົ້າແລ້ວລາວກໍອອກເດີນທາງ. ພໍຮອດຍາມຄ່ຳ ໄດ້ໄປນອນຢູ່ກ້ອງຕົ້ນຕານ. ບັງເອີນໄດ້ຍິນນົກອິນຊີຄູ່ຜົວເມຍໜຶ່ງ ເຊິ່ງອາໄສຢູ່ເທິງຕົ້ນຕານລົມກັນ. ນົກຕົວເມຍຖາມຕົວຜົວວ່າ ມື້ອື່ນນີ້ພວກເຮົາຈະເອົາອັນໃດມາກິນເປັນອາຫານ? ນົກຕົວຜົວຈຶ່ງຕອບວ່າ ຈະໄດ້ກິນຊາກສົບຂອງທຳມະປາລະກຸມມານ ທີ່ພະຍາກະບິນລະພົມຈະຂ້າ ເພາະຕອບຄຳຖາມບໍ່ໄດ້. ນົກຕົວເມຍກໍຖາມຄຳຖາມນັ້ນເປັນຄືແນວໃດ? ນົກຕົວຜູ້ກໍເລີຍເວົ້າສູ່ເມຍຟັງ ແລະ ບອກຄຳຕອບພ້ອມ ຄືຕອນເຊົ້າສິລິຂອງຄົນຢູ່ທີ່ໜ້າ, ດັ່ງນັ້ນຄົນທັງຫຼາຍຈຶ່ງເອົານ້ຳຊ່ວຍໜ້າ. ຍາມທ່ຽງສິລິຂອງຄົນຢູ່ເອິກ, ຄົນທັງຫຼາຍຈຶ່ງເອົານ້ຳ ແລະ ຂອງຫອມລູບເອິກ. ຕອນຄ່ຳສິລິຂອງຄົນຢູ່ທີ່ຕີນ, ຄົນທັງຫຼາຍຈຶ່ງເອົານ້ຳລ້າງຕີນກ່ອນເຂົ້ານອນ. ເມື່ອທຳມະປາລະກຸມມານໄດ້ຍິນດັ່ງນັ້ນກໍຈື່ເອົາໄວ້, ແລ້ວກໍຕ່າວກັບຄືນມາຜາສາດຂອງຕົນ ແລະ ຕອບຄຳຖາມໄດ້ໃນວັນຕໍ່ມາ. ດັ່ງນັ້ນພະຍາກະບິນລະພົມຈຶ່ງໄດ້ຕັດຫົວຂອງຕົນເອງ ດັ່ງທີ່ໄດ້ວາງເງື່ອນໄຂໄວ້. ກ່ອນຕັດຫົວຂອງຕົນເອງ, ພະຍາກະບິນລະພົມໄດ້ເອີ້ນລູກທັງເຈັດມາສັ່ງວ່າ ພໍ່ຈະຕັດຫົວບູຊາທຳມະປາລະກຸມມານ. ຖ້າຫົວຂອງພໍ່ຕົກລົງໃສ່ແຜ່ນດິນ, ໄຟກໍຈະໄໝ້ໂລກ. ຖ້າໂຍນຂຶ້ນໄປເທິງຟ້າກໍຈະເກີດໄພແຫ້ງແລ້ງ. ຖ້າຖິ້ມລົງໃນມະຫາສະໝຸດ, ນ້ຳກໍຈະບົກແຫ້ງ. ດັ່ງນັ້ນໃຫ້ລູກທັງເຈັດຄົນເອົາຜ້າພານມາຮອງຮັບເອົາຫົວຂອງພໍ່ໄວ້, ແລ້ວເອົາໄປຕັ້ງໄວ້ໃນຖ້ຳຄັນທະທຸລີ ຫຼື ພູເຂົາໄກລາດ ແລະ ບູຊາດ້ວຍເຄື່ອງສັກກາລະທິບຕ່າງໆດ້ວຍເທີ້ນ. ເມື່ອຄົບເວລາໃນແຕ່ລະປີ, ດັ່ງນັ້ນວັນປີໃໝ່ ຫຼື ວັນຕຸດສົງການ, ລູກສາວທັງເຈັດກໍຜັດປ່ຽນກັນຕາມລຳດັບ, ພາບໍລິວານ ແລະ ເທບພະຍາດາທັງຫຼາຍ ມາເຊີນເອົາຫົວຂອງພະຍາກະບິນລະພົມອອກມາຫົດສົງ ແລະ ແຫ່ວຽນອ້ອມເຂົາພະສຸເມນ. ຫຼັງຈາກນັ້ນ ຂະບວນກໍນຳຫົວຂອງພະຍາກະບິນລະພົມໄປໄວ້ທີ່ເດີມ. ສະນັ້ນເພິ່ນຈຶ່ງເອີ້ນລູກທັງເຈັດຂອງພະຍາກະບິນລະພົມວ່ານາງສັງຂານແຕ່ນັ້ນມາ. ມາເບິ່ງລັກສະນະແຕ່ລະວັນຂອງນາງສັງຂານທັງເຈັດ. ນາງສັງຂານທັງເຈັດນີ້ສະເດັດມາໃນທ່າຕ່າງໆ, ເຊິ່ງເພິ່ນຖືວ່າເປັນສັນຍະລັກໃຫ້ແກ່ແຕ່ລະວັນ ເຊັ່ນວ່າ ວັນອາທິດແມ່ນລູກສາວຜູ້ທີໜຶ່ງ ຊື່ວ່າທຸງສະເທວີ, ມັກກິນໝາກເດື່ອເປັນພັດຕາຫານ, ຖືອາວຸດຄື ມືຂວາຖືກົງຈັກ, ມືຊ້າຍຖືຫອຍສັງ ແລະ ພາຫະນະແມ່ນຄຸດ. ວັນຈັນແມ່ນລູກສາວຜູ້ທີສອງ ຊື່ວ່ານາງໂຄລະຄະເທວີ, ທັດດອກກາງຂອບ, ເຊິ່ງແມ່ນດອກໄມ້ຊະນິດໜຶ່ງ, ເຄື່ອງປະດັບດ້ວຍແກ້ວ ແລະ ມຸກ, ພັດຕາຫານໄດ້ແກ່ນ້ຳນົມ, ໃນມືຖືພະຂັນ ຫຼືວ່າດາບ, ມືຊ້າຍຖືໄມ້ເທົາ, ພາຫະນະແມ່ນເສືອ. ວັນອັງຄານແມ່ນລູກສາວຜູ້ທີສາມ ຊື່ວ່າຮາສະເທວີ, ທັດດອກບົວຫຼວງ ພ້ອມດ້ວຍເຄື່ອງປະດັບດ້ວຍແກ້ວໂມລາ, ພັດຕາຫານແມ່ນໂລຫິດ ຫຼືວ່າເລືອດ, ມືຂວາຖືຕີສູນ, ມືຊ້າຍຖືທະນູ, ພາຫະນະແມ່ນໝູ. ວັນພຸດແມ່ນລູກສາວຜູ້ທີສີ່ ຊື່ວ່ານາງມົນທາເທວີ, ທັດດອກຈຳປາພ້ອມດ້ວຍເຄື່ອງປະດັບແກ້ວພິທູນ, ພັດສະຫານແມ່ນນົມເນີຍ, ມືຂວາຖືເຂັມ, ມືຊ້າຍຖືໄມ້ເທົາ, ພາຫະນະແມ່ນລໍ. ວັນພະຫັດແມ່ນລູກຜູ້ທີຫ້າ ຊື່ວ່ານາງກິລິນີເທວີ, ທັດດອກມົນທາ ຊຶ່ງແມ່ນດອກໄມ້ຊະນິດໜຶ່ງ, ພ້ອມດ້ວຍເຄື່ອງປະດັບດ້ວຍແກ້ວມໍລະກົດ, ພັດສະຫານແມ່ນຖົ່ວງາ, ມືຂວາຖືຂໍ, ມືຊ້າຍຖືປືນ, ພາຫະນະແມ່ນຊ້າງ. ວັນສຸກແມ່ນລູກສາວຜູ້ທີຫົກ ຊື່ວ່ານາງກິມິທາເທວີ, ທັດດອກຈັງກອນ ພ້ອມດ້ວຍເຄື່ອງປະດັບດ້ວຍແກ້ວບຸດສະລາຄຳ, ພັດສະຫານແມ່ນກ້ວຍນ້ຳ, ອາວຸດໃນມືຂວາຖືພະຂັນ, ມືຊ້າຍຖືພິນ, ພາຫະນະແມ່ນຄວາຍ. ວັນເສົາແມ່ນລູກສາວຜູ້ທີເຈັດ ຊື່ວ່ານາງມະໂຫທອນເທວີ, ທັດດອກຜັກຕົບ, ລາວມັກຊີ້ນຊາຍ, ສັດປະເພດຟານ ເປັນພັດສະຫານ, ມີອາວຸດຄື ມືຂວາຖືກົງຈັກ, ມືຊ້າຍຖືຕີສູນ, ຫອກສາມງ່າມ, ພາຫະນະແມ່ນນົກຍູງ. ອີງຕາມປະເພນີສືບຕໍ່ກັນມາ, ເມື່ອເຖິງວັນສັງຂານຫຼວງ ຫຼື ໃນງານບຸນປີໃໝ່ລາວຢູ່ນະຄອນຫຼວງພະບາງ, ມໍລະດົກໂລກ, ກໍມີຫຼາຍກິດຈະກຳທີ່ສືບທອດກັນມາ, ເປັນຕົ້ນໄດ້ຈັດໃຫ້ມີພິທີປະກວດນາງສັງຂານຢູ່ເດີ່ນທາດຫຼວງ, ພິທີແຫ່ຊ້າງຮຽງເກີຍ ຈາກເດີ່ນທາດຫຼວງຫາວັດໃໝ່ສຸວັນນະພູມາລາມ ແລະ ວັດຊຽງທອງ. ມື້ສັງຂານຫຼວງຕອນເຊົ້າກໍໄດ້ມີການໂລະລາດແບບມວນຊົນ, ຕໍ່ດ້ວຍພິທີອາລາທະນາ ອັນເຊີນພະພຸດທະຮູບລົງຫົດສົງຢູ່ຕາມວັດຕ່າງໆ. ຕອນບ່າຍແມ່ນລົງຕົບພະທາດຊາຍທີ່ດອນຊາຍເມືອງຄຸນ. ມື້ສັງຂານເນົາ ຕອນເຊົ້າທ່ຽວຊົມບຸນເຝົ້າໄຕລືບ້ານຜານົມ. ຕອນບ່າຍມີພິທີແຫ່ບໍ່ແຫ່ນາງສັງຂານ ແຕ່ວັດທາດນ້ອຍຫາວັດຊຽງທອງ. ຕອນຄ່ຳມີການສົງນ້ຳພະພຸດທະຮູບເພື່ອເປັນສິລິມົງຄຸນ. ສ່ວນໃນມື້ສັງຂານຂຶ້ນປີໃໝ່ ຕອນເຊົ້າ ການນຳພັກລັດຂັ້ນຕ່າງໆ ລວມເຖິງປະຊາຊົນບັນດາເຜົ່າແຂກພາຍໃນ ແລະ ຕ່າງປະເທດ ຈະໄດ້ຮ່ວມກັນໃສ່ບາດຢູ່ໜ້າວັດແສນສຸຂາລາມ, ຂຶ້ນບູຊາພະທາດຈອມສີ. ຕອນບ່າຍຊົມຂະບວນແຫ່ບໍ່ແຫ່ນາງສັງຂານ ລ່ອງກັບຈາກວັດຊຽງທອງຫາວັດທາດນ້ອຍ. ຕອນຄ່ຳຊົມຂະບວນແຫ່ພະຍານາກໂຄມໄຟ ແຕ່ພະທາດຈອມສີລົງມາສູ່ໜອງໃນຫໍພິພິທະພັນ, ຊົມການສະແດງລະຄອນພະລັກພະລາມ, ຟ້ອນຍັກຟ້ອນລິງ, ຟ້ອນນາງແກ້ວ. ຈາກນັ້ນຕອນເຊົ້າຂອງວັນຕໍ່ມາແມ່ນມີພິທີອາລາທະນາອັນເຊີນພະບາງຈາກຫໍພະບາງ ລົງປະດິດສະຖານໄວ້ທີ່ວັດໃໝ່ສຸວັນນະພູມາລາມ ເພື່ອຈັດຕັ້ງພິທີຫົດສົງ. ແລະ ໃນຕອນບ່າຍຂອງວັນດຽວກັນ, ການນຳພັກລັດ ແລະ ນາງສັງຂານທັງເຈັດ ແມ່ນໄປສົງນ້ຳພະພຸດທະຮູບຢູ່ທີ່ຖ້ຳຕິ່ງ. ຫຼັງຈາກນັ້ນຜ່ານໄປ 2 ວັນ ກໍຈັດໃຫ້ມີພິທີອາລາທະນາອັນເຊີນພະບາງຈາກວັດໃໝ່ສຸວັນນະພູມາລາມ ກັບຄືນມາປະດິດສະຖານສູ່ຫໍພະບາງ. ເປັນອັນວ່າສິ້ນສຸດພິທີສະເຫຼີມສະຫຼອງບຸນປີໃໝ່ລາວທີ່ຫຼວງພະບາງ. ພ້ອມນີ້ ໃນໄລຍະບຸນປີໃໝ່ ແຕ່ລະຄອບຄົວກໍໄດ້ມີພິທີບາສີສູ່ຂວັນ ເພື່ອຮັບໂຊກຮັບໄຊໃນປີໃໝ່ອີກດ້ວຍ.